ການຊີ້ແຈງຂໍ້ຂ້ອງໃຈຂອງພໍ່ແມ່ປະຊາຊົນ, ໂດຍສະເພາະກໍແມ່ນການເກັບຄ່າຄວາມປອດໄພໂທລະຄົມມະນາຄົມ ແລະ ອິນເຕີເນັດ 3000 ກີບຕໍ່ເດືອນ, ເຊິ່ງໄດ້ມີຫາງສຽງສັງຄົມຫຼາຍສົມຄວນ ແລະ ປັດຈຸບັນພາກສ່ວນທີ່ກ່ຽວຂ້ອງກໍໄດ້ອອກມາອະທິບາຍຊີ້ແຈງແລ້ວ. ຂ້າພະເຈົ້າສົນໃຈຢູ່ບ່ອນວ່າເງິນ 3000 ກີບ ທີ່ທາງບໍລິສັດໂທລະຄົມເພິ່ນຕັດຈາກເຄືອຂ່າຍຫັ້ນນະ ທ່ານປະທານ, ກະໄດ້ເຂົ້າໃນງົບປະມານຂອງລັດເຮົາບໍ່ເນາະ? ເພາະວ່າຕາມທີ່ຂ້າພະເຈົ້າຄິດໄລ່ເບິ່ງ, ຖ້າວ່າພົນລະເມືອງລາວເຮົາໃຊ້ 4 ລ້ານຄົນຕໍ່ເບີ, 3000 ກີບຄູນໃຫ້ປີໜຶ່ງນີ້ ມັນຈະອອກຢູ່ 140 ປາຍຕື້ກວ່າກີບ. ສະນັ້ນ ຢາກຖາມວ່າໂຕນີ້ມັນກໍເຂົ້າຢູ່ໃນງົບປະມານຂອງລັດເຮົາບໍ່ເນາະ? ຂໍຂອບໃຈທ່ານປະທານ. ຕໍ່ກັບບັນຫາດັ່ງກ່າວ, ທ່ານ ປະລິນຍາ ພົມມະວິເສດ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ສຳພາດຕໍ່ວິທະຍຸກະຈາຍສຽງແຫ່ງຊາດລາວວ່າ ການເກັບເງິນດັ່ງກ່າວແມ່ນຄ່າສິດໃນການຄຸ້ມຄອງກ່ຽວກັບວຽກງານໂທລະຄົມມະນາຄົມ ແລະ ອິນເຕີເນັດ, ເຊິ່ງລັດຖະບານມີຄວາມຈຳເປັນຕ້ອງໄດ້ນຳໃຊ້ເຂົ້າໃນການພັດທະນາ ແລະ ປັບປຸງວຽກຕ່າງໆ ທີ່ຕິດພັນກັບການນຳໃຊ້ການບໍລິການໂທລະຄົມມະນາຄົມ ແລະ ອິນເຕີເນັດໃຫ້ມີຄວາມສະຫງົບ ແລະ ປອດໄພ. ສຳລັບເລກໝາຍໂທລະສັບທຸກປະເພດທີ່ຂຶ້ນຕົ້ນດ້ວຍ 020 ແລະ 030 ທີ່ມີການນຳໃຊ້ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນໃນອັດຕາ 3000 ກີບຕໍ່ເດືອນຕໍ່ໜຶ່ງເລກໝາຍ. ສຳລັບການບໍລິການອິນເຕີເນັດຜ່ານສາຍ FTTX ແມ່ນກຳນົດເກັບຄ່າຮັກສາຄວາມປອດໄພ 5000 ກີບຕໍ່ເດືອນຕໍ່ໜຶ່ງລູກຄ້າ. ສຳລັບຕໍ່ກັບຄຳຖາມທີ່ສັງຄົມຕັ້ງຂຶ້ນວ່າ ພາຍຫຼັງເກັບໄປແລ້ວເປັນຫຍັງຈຶ່ງມີກຸ່ມແກ້ງສໍ້ໂກງທາງໂທລະຄົມ ຫຼື ຄອລເຊັນເຕີ? ຕໍ່ບັນຫານີ້ອາດປາສະຈາກບໍ່ໄດ້ ເນື່ອງຈາກວ່າບັນດາກຸ່ມຄົນເຫຼົ່ານີ້ໄດ້ຊອກຫາທຸກຊ່ອງທາງເພື່ອຫວັງສ້າງຄວາມບໍ່ສະຫງົບໃນສັງຄົມ. ບໍ່ວ່າຈະຢູ່ປະເທດທີ່ຈະເລີນແລ້ວກໍມີເຫດການລັກສະນະນີ້ເກີດຂຶ້ນເຊັ່ນດຽວກັນ. ແຕ່ໄລຍະຜ່ານມາໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ແຈ້ງໄປຫາບັນດາທະນາຄານ ແລະ ບໍລິສັດເຊົ່າສິນເຊື່ອ ໃຫ້ຍຸຕິການໂທໄປລົບກວນຜູ້ຊົມໃຊ້. ສ່ວນການຮັກສາຄວາມປອດໄພຈາກກຸ່ມແກ້ງຄອລເຊັນເຕີນັ້ນ, ປັດຈຸບັນໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກະຊວງປ້ອງກັນຄວາມສະຫງົບ. ສູນອິນເຕີເນັດແຫ່ງຊາດຈະສ້າງຕັ້ງສູນຮັບແຈ້ງຄວາມຕ້ານການເຮັດທຸລະກຳຄວາມປອດໄພທາງໄຊເບີຂຶ້ນມາ ເພື່ອສະກັດກັ້ນບັນຫາຕ່າງໆທີ່ອາດຈະເກີດຂຶ້ນທາງໂທລະຄົມໄດ້ຢ່າງທັນການ. ອີງຕາມຂໍ້ມູນເຫັນວ່າ ລາວຖືກຈັດເປັນປະເທດທີ່ມີອັດຕາລາຄາຄ່າບໍລິການອິນເຕີເນັດຜ່ານມືຖືທີ່ມີລາຄາຖືກເປັນອັນດັບທີ 2 ຂອງບັນດາປະເທດອາຊຽນ ແລະ ອັນດັບທີ 14 ຂອງໂລກ. ສຳລັບການສ້າງຕັ້ງກອງທຶນພັດທະນາໂທລະຄົມມະນາຄົມ ເພື່ອສະສົມ ແລະ ລະດົມທຶນຈາກພາຍໃນ ແລະ ຕ່າງປະເທດ ນຳໃຊ້ເຂົ້າໃນການຫັນເປັນເສດຖະກິດດິຈິຕອນ, ການຂະຫຍາຍ ແລະ ພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມ ໄປເຖິງຊົນນະບົດເຂດຫ່າງໄກສອກຫຼີກ.